ອ້າຍຊິຖາມເດີວ່າ ຖ້າສົມມຸດ ຖ້າເຈົ້າເບິດຫ້າຄົນນີ້ມີຜົວຜູ້ດຽວ ຖ້າເຈົ້າຊິແບ່ງກັນຈັ່ງໃດ? ຮະ? ບໍ່ ຄົນລະມື້ ເອົາຄົນລະມື້ ເຈົ້າຊິເອົາວັນຫຍັງ? ບໍ່ລະ ເຈົ້າຊິເອົາວັນຫຍັງ? ຮະ? ເຈົ້າຊິເອົາວັນຫຍັງ? ວັນຈັນບໍ່ ວັນຄານ? ແລ້ວແຕ່ແມ່ໃຫຍ່. ຮະ? ວັນພຸດ. ເປັນຫຍັງຈະເອົາວັນພຸດ? ເຈົ້າຄືບໍ່ເອົາຈັກເບິດຫ້າມື້ໂລດ? ບໍ່ ມັນບໍ່ປັນກັນເນາະ. ເອົາອີກສອງມື້ໃຫ້ລາວພັກຜ່ອນເນາະ. ແມ່ນ. ສະບາຍດີທຸກຄົນ ພົບກັບບ່າວຕຽງຄຳນາກາຍ. ມື້ນີ້ບ່າວຕຽງຄຳມີເລື່ອງມາເລົ່າປັນພີ່ປັນນ້ອງຟັງເນາະ. ອັນທີ່ຈິງນີ້ກະ ໃນມື້ນີ້ບ່າວຕຽງຄຳກະເດີນທາງມາຮ່ວມງານນະມັດສະການ ຫຼືວ່າງານສະເຫຼີມສະຫຼອງພະທາດດຳ ຢູ່ທີ່ບ້ານດົງນາຄຳ ເມືອງໄຊບົວທອງ ແຂວງຄຳມ່ວນ. ເຊິ່ງພະທາດດຳແຫ່ງນີ້ຕັ້ງຢູ່ຫ່າງຈາກເທດສະບານເມືອງໄຊບົວທອງປະມານ 12 ກິໂລແມັດ ແລ້ວກະຫ່າງຈາກແຂວງຄຳມ່ວນໄປທາງທິດຕາເວັນອອກແມ່ນປະມານ 100 ກິໂລ. ພະທາດດຳແຫ່ງນີ້ແມ່ນມີອາຍຸປະມານຫຼາຍຮ້ອຍປີມາແລ້ວ, ເຊິ່ງການສ້າງພະທາດດຳນີ້ຂຶ້ນມາກໍເພື່ອປົກປັກຮັກສາຊີວິດຂອງຊາວບ້ານ, ເພາະວ່າໃນເມື່ອກ່ອນຊາວບ້ານຢູ່ໃນຂົງເຂດນີ້ແມ່ນຢູ່ໃນເຂດປ່າດົງດິບທີ່ມີຄວາມເຊື່ອທາງດ້ານຜີສາງນາງໄມ້, ຈຶ່ງມີຫຼວງພໍ່ປະມານສາມອົງມາກໍ່ສ້າງພະທາດນີ້ເພື່ອປົກປັກຮັກສາ ແລ້ວກະໃຫ້ຊາວບ້ານໄດ້ສັກກາລະບູຊາ ເພື່ອເປັນສິລິມຸງຄຸນ ແລ້ວກະປົກປ້ອງຊາວບ້ານໃນຂົງເຂດນີ້ໃຫ້ຢູ່ດີມີແຮງ. ສຳລັບການມາບ້ານດົງນາຄຳໃນມື້ນີ້ ກະມີເລື່ອງລາວດີໆມາເລົ່າໃຫ້ພີ່ໃຫ້ນ້ອງຟັງ, ກະເປັນເລື່ອງລາວຂອງບ່າວສາວຜູ້ສາວຢູ່ໃນເຂດຊົນນະບົດ ວ່າເພິ່ນມີແນວຄິດ ມີວິຖີຊີວິດແບບໃດ, ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບບ່າວຕຽງຄຳນາກາຍໄດ້ເລີຍ. ເອົາ ພີ່ນ້ອງ ດຽວ EP ນີ້ບ່າວຕຽງຊິໃຫ້ນ້ອງໆໄປເລາະໜ້ອຍໜຶ່ງກ່ອນ. ພໍດີ EP ກ່ອນມາລົມຮີດລົມຄອງລະ, ບັດນີ້ຊິໄປຫາຜູ້ບ່າວໃຫ້ແຕ່ເພິ່ນໄດ໋ມື້ນີ້ໄດ໋. ມີຜູ້ບ່າວ. ສະບາຍດີ. ມື້ນີ້ອ້າຍຕຽງຊິພາໄປຫາຜູ້ບ່າວ ເພາະວ່າເລື່ອງຄ່າດອງລະແມ່ນຮູ້ລະ ພໍ່ແມ່ຈະເວົ້າແລ້ວເນາະ ຂຶ້ນກັບພໍ່ແມ່ເບິດ. ມື້ນີ້ອ້າຍຊິພານ້ອງໆໄປຫາຜູ້ບ່າວເດີ. ໄປເລາະເບິ່ງທາງນັ້ນ. ເອົາ ພີ່ນ້ອງ ໂອ້ ມີຜູ້ບ່າວແລ້ວ ຈົບ. ນີ້ ຢູ່ບ້ານນ້ອງໆນີ້ກໍຊິມີພະທາດດຳ ຫຼືວ່າພະທາດອິນພົມສິງ ທີ່ເຂົາເຈົ້າສັກກາລະບູຊາເນາະ ພີ່ນ້ອງເນາະ. ຢູ່ໃນບ້ານເປັນພະທາດສັກສິດຂອງບ້ານນີ້. ມື້ນີ້ກໍໃຫ້ນ້ອງໆພາເລາະເບິ່ງບ້ານດົງນາຄຳ. ຖ້າຜູ້ໃດຢາກມາຫຼິ້ນມາທ່ຽວ ຫຼືວ່າຢາກມານະມັດສະການກາບພະທາດດຳ ຫຼືວ່າພະທາດອິນພົມສິງ ກໍມາໄດ້ເນາະ. ມາໄດ້ ມາໄດ້ພີ່ນ້ອງ. ນີ້ ທີ່ຈິງຜູ້ບ່າວຢູ່ບ້ານເພິ່ນກໍຫຼາຍເດ້ ເຫັນບໍ່ເນາະ? ຫຼາຍເນາະ ແຕ່ບໍ່ເຄີຍສາຍຕາແລ ແມ່ນບໍ່? ບໍ່ເຄີຍມອງ ຫຼືວ່າມອງຢູ່? ມອງຢູ່ ມອງບ່າວໃນບ້ານເນາະ. ຄັນສະເປັກໃນໃຈນີ້ ບ່າວໃນບ້ານ ຫຼືບ່າວນອກບ້ານ? ຢູ່ໃສກໍໄດ້ ຢູ່ໃສກໍໄດ້. ເອົາ ໃນບ້ານນີ້ເຂົາເຈົ້າກໍລົມເຂົາເຈົ້າຢູ່ບໍ່? ລົມ ເຂົາລົມຢູ່ເນາະ. ໄປຫາ ດຽວອ້າຍພາໄປຫາຜູ້ບ່າວຕ່າງແຂວງ. ມື້ນີ້ພາໄປຫາຜູ້ບ່າວຕ່າງແຂວງເດີ. ບ່າວສຸກ ຊິພາໄປຫາບ່າວສຸກ. ນີ້ ທີ່ຈິງຜູ້ສາວບ້ານເຈົ້າກໍຫຼາຍເດ້ເນາະ. ຫຼາຍ ຫຼາຍແຮງ ແຕ່ວ່າເຫັນແຕ່ສອງຄົນ. ເອົາ ເຂົາໄປວັດພຸ້ນແຫຼະ. ອໍ ເຂົາລົງວັດ. ເອົາ ເຂົາຍັງລົງວັດຫວາ ຍາມນີ້ກໍໄດ້? ລົງ ລົງ ຕອນແລງເຂົາຊິໄປວຽນທຽນເດ້. ໂອ້ ແລ້ວຕອນນີ້ເຂົາລົງບໍ່? ລົງ ຢູ່ວັດບໍ່? ແມ່ນຫວາ? ແມ່ນ. ໂອ້ ຊິບໍ່ໄດ້ໄປພຸ້ນອີກບໍ່? ມາ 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 ມາພີ້ມາ. ມາໄວ ມີຈື່ຢູ່ບໍ່? ມາ ມາພີ້ຫຍັງວະ? ເປັນຄົນດັງ ດັງຂ້າມຄືນ ດັງຂ້າມຄືນ ເຈົ້າວ່າ. ໃສ່ ເອີ້ນມາແດ່ ເອີ້ນມາແດ່ ເອີ້ນມານີ້ ເອີ້ນມານີ້ ມານີ້ ມານີ້. ໂອ້ຍ ໄດ້ອາບນ້ຳຢູ່ບໍ່ນີ້? ຍັງບໍ່ໄດ້ອາບນ້ຳ. ປ້າ ໂອ້ຍ ລືມກົດເລຄອດ ໄປຂີ່ລົດມາໃໝ່ດູ. ໂອ້ຍ ຂີ່ລົດຈັກມາ ອຸດສ່າບັກຄັກໆ ປາກົດຖິ້ມຊ້ຳ. ເສຍດາຍເດ້ ບໍ່ໄດ້ບັນທຶກ ບໍ່ໄດ້ບັນທຶກຊ້ຳແລ້ວ. ໂອ້ ເປັນຕາເສຍດາຍພີ່ນ້ອງເອີຍ. ລາວຂີ່ລົດມາມື້ກີ້ນີ້ຄວາມມາຄັກ. ມື້ຄືນ ດຽວອ້າຍສຳພາດກ່ອນ ມື້ຄືນນີ້ໄປຜູ້ໃດເບິດຫຼາຍກວ່າໝູ່ຢູ່ນີ້? ຮະ ໄດ້ເຂົ້າຢູ່ບໍ່? ສະເໝີກັນ ຫານກັນເບິດເທົ່າໃດ? ສອງຄົນນີ້ໄດ້ເບິດຫຼາຍນະ ແຈກຕິບ ຫຼາຍເທົ່າໃດ? ຜູ້ລະ 150,000 ເບິດເຂົ້າຈັກເປົາລະ? ສີ່ຫ້າເປົາ. ມັນ ຂາຍມັນເດ້ ເງິນມັນເດ້. ບໍ່ມີ ບໍ່ມີ ບໍ່ໄດ້ປູກມັນ. ບໍ່ໄດ້ປູກມັນ. ບໍ່ແມ່ນເງິນມັນ ບໍ່ແມ່ນເງິນມັນ ເງິນເຮົານີ້ລະ. ແມ່ນ ເຮົາເປັນຄົນໃຊ້. ເອີ ເຮົາເປັນຄົນໃຊ້. ເອີ ໂອ້ຍ ຜູ້ບ່າວໄປໃສລະວະ? ວ່າຊິພາມາຫາຜູ້ບ່າວ. ນະ ເຂົາເຈົ້າຫັ້ນເອົາຄ່າດອງ 20 ລ້ານເລີຍ ເຈົ້າເອົາເທົ່າໃດ? ຮະ ບໍ່ ເຈົ້າເອົາເທົ່າໃດ? ເຈົ້າເອົາຈັກລ້ານ? ເຈົ້າເອົາຈັກລ້ານ? ວິທີການເອີ້ນຄ່າດອງເຈົ້າເຮັດແນວໃດ? ຂຶ້ນຕາຊັ່ງ ຕິດເປັນກິໂລໂລດບໍ່? ນ້ອງເອົາ 4 ໂລ. ເອົາ 4 ໂລ ຄຳ 4 ໂລພຸ້ນນະ. ເອົາ ສາວດົງນາຄຳພີ່ນ້ອງ ໂອ້ຍ ຜູ້ໃດຢາກມາເບິ່ງສາວດົງນາຄຳມາເດີ ສາວດົງນາຄຳມີແຕ່ຄົນບໍ່ອາບ ເອີ ມາຫຍັງໄປຍົວະອ້າຍເວົ້າອີກລະ ເອີ ອາບແລ້ວແຕ່ຂີ້ຮ້າຍ. ເອົາ ນ້ອງໆ ພີ່ນ້ອງເອີຍ ຄັກໆ ຄັກຫຼາຍ ຄັກຫຼາຍ ເອີ ໜ້າຮັກທຸກຄົນເລີຍ. ເອົ້າ ຢູ່ໃສແລ້ວນະ? ມາ ບໍ່ສຸກ ບໍ່ສຸກ ມາ ບໍ່ສຸກ ມາ. ມີເລື່ອງໄວ້ດຣາມາອີກໄດ໋ ຄຽດເນາະ. ບໍ່ສຸກ ມາ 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 ດຽວຊິໃຫ້ບໍ່ສຸກເລືອກນີ້ມາ ໄປ ເຂົ້າໄປດູ ເຂົ້າໄປຢູ່ກາງດົງນາຄຳດູ. ຖ່າຍຮູບອະ ເຈົ້າຢູ່ເຄິ່ງກາງເລີຍ ເຈົ້າຊິໄດ້ຢູ່ກາງດົງນາຄຳຄັກໆເລີຍແຫຼະ. ເອີ ຢູ່ເຄິ່ງກາງເລີຍ. ເອີ ອ້າຍຊິສຳພາດ ເຂົ້າໄປໂລດ ໃກ້ໆຜູ້ສາວ ຜູ້ສາວຫ້າຄົນພຸ້ນນະ ມາໄດ໋. ມາ ນີ້ໆໆ ໂອ້ຍ ຜູ້ສາວເຫັນບໍ່? ເອົາ ບໍ່ສຸກຢູ່ເຄິ່ງກາງດູ ຢູ່ກາງດົງ ເຂົາເອີ້ນວ່າກາງດົງດອກຟ້າ ທີ່ບ້ານດົງນາຄຳ. ເອີ ເຂົ້າມາອີກລະ ເຂົ້າມາ ເຂົ້າມາ. ເອີ ດຽວອ້າຍຊິຖາມ ອ້າຍຊິຖາມເດີວ່າ ຖ້າສົມມຸດ ຖ້າເຈົ້າເບິດຫ້າຄົນນີ້ມີຜົວຜູ້ດຽວ ຖ້າເຈົ້າຊິແບ່ງກັນຈັ່ງໃດ? ຮະ? ບໍ່ ຖ້າເຈົ້າຊິແບ່ງມື້ກັນແນວໃດ? ເຈົ້າ ແບ່ງກັນຄົນລະມື້. ເອົາຄົນລະມື້. ເຈົ້າຊິເອົາວັນຫຍັງ? ບໍ່ລະ ເຈົ້າຊິເອົາວັນຫຍັງ? ຮະ? ເຈົ້າຊິເອົາວັນຫຍັງ? ວັນຈັນບໍ່ ວັນຄານ? ແລ້ວແຕ່ແມ່ໃຫຍ່. ຮະ? ບໍ່ ບອກໄດ້ໄໝ? ເອົາວັນສຸກ. ເອົາວັນສຸກ. ເອີ ເອົາ ເຈົ້າເດ ເຈົ້າຊິເອົາວັນຫຍັງ? ເອົາວັນຈັນເປັນຄົນສຳຄັນເນາະ. ເຮີ້ຍ ເອົາ ມາ ມາ ເອົາວັນຫຍັງລະ? ວັນພຸດ. ເປັນຫຍັງຈະເອົາວັນພຸດ? ມັນຈັ່ງຢຸດທີ່ເຮົາ. ເອີ ເອົາວັນຫຍັງ? ວັນທິດກໍໄດ້. ເອົາວັນທິດກໍໄດ້ເນາະ. ເອີ ເຈົ້າເດ? ເອົາວັນເສົາ. ເຈົ້າຄືບໍ່ເອົາຈັກເບິດຫ້າມື້ໂລດ? ບໍ່ ບໍ່ ປັນກັນເນາະ. ເອົາອີກສອງມື້ໃຫ້ລາວພັກຜ່ອນເນາະ. ແມ່ນ. ເອີ ເອົາ ບໍ່ສຸກ ເຈົ້າຕ້ອງເອົາ ອ້າຍຊິບອກສູດເດີ ເອົາຜ້າຂະມ້າແບ່ງເປັນຫ້ອງໄວ້ເລີຍ. ແບ່ງເປັນຫ້າຫ້ອງ ແບ່ງເປັນຫ້າຫ້ອງ ແລ້ວສົມມຸດວ່າເຈົ້າມັກເມຍຄົນໃດ ແລ້ວເຈົ້າກໍເອົາຜ້າຂະມ້າໄປພາດໄວ້ໂລດ. ໝານຜູ້ນັ້ນນັ້ນ. ອັນນີ້ເວົ້າຫຍອກເດີ ເວົ້າຫຍອກນ້ອງໆຊື່ໆ. ຖ້າສົມມຸດ ຖ້າເຈົ້າມີຜົວພ້ອມກັນເບິດຫ້າຄົນນີ້ ຜູ້ດຽວກໍເອົາຫວາ? ເອົາໃຫ້ແນ່. ເອົາ ເອົາ ບໍ່ກ້າເອົາເນາະ. ເອົາ ສຳພາດນ້ອງໆຊະ. ເອີ ສາວອຳມາແລ້ວບໍ່? ຍັງ ຍັງໄປໂຮງຮຽນຢູ່? ບໍ່ໄດ້ໄປ ບໍ່ໄດ້ໄປຊ້ຳ. ຢູ່ວັດມີຄົນຫຼາຍບໍ່? ຫຼາຍຢູ່. ຜູ້ສາວຫຼາຍບໍ່? ຜູ້ສາວ ຜູ້ສາວຫຼາຍໃຈບໍ່? ບໍ່ໄດ້ຫຼາຍໃຈ. ຮະ? ໃຈດຽວ. ບໍ່ ໂອ້ຍ ກະດຽວຊິແຕກ. ໂອ້ຍ ເນາະ. ດຽວອ້າຍຊິຖາມເບິດຫ້າຄົນ ອັນນີ້ນີ້ຮູ້ແລ້ວແຫຼະ ແຕ່ວ່າຊິຖາມເບິດຫ້າຄົນວ່າ ລະຫວ່າງຜູ້ບ່າວໃນບ້ານກັບຜູ້ບ່າວນອກບ້ານ ພວກນ້ອງເລືອກຜູ້ບ່າວໃນບ້ານຫຼືນອກບ້ານ? ນອກບ້ານ. ຮະ? ຕອບໄວແທ້. ຈັ່ງໃດຄ່າດອງແພງ? ໂອ້ຍ ຕາມສູດ ສູດອີ່ແມ່ບອກມາ ແມ່ນບໍ່? ອີ່ແມ່ບອກມາວ່າ ຖ້າເອົາຜູ້ບ່າວໃນບ້ານໄດ້ຄ່າດອງຖືກ. ເຂົາຮູ້ກັນເບິດແລ້ວເດ້. ຄັນເອົາຜູ້ບ່າວນອກບ້ານແລ້ວແມ່ນຄ່າດອງຊິແພງຂຶ້ນໄດ໋ ຈາກ 20 ລ້ານເປັນ 50 ລ້ານ. ຍິ້ມເປີຍໆເລີຍ ຍິ້ມເປີຍໆເລີຍ. ຮັກກັນທີ່ໃຈໃຊ້ເງິນທອງ ເພິ່ນວ່າ. ແຕ່ຖ້າບໍ່ມີເງິນທອງກໍຊິກິນຫຍັງລະບາດນີ້ເນາະ. ກິນໝີ່ ໝີ່ກໍບໍ່ມີເງິນຊື້ເດ້. ບໍ່ເປັນຫຍັງ ອ້າຍຄິດວ່າມາຢູ່ນຳພວກນ້ອງ ພວກນ້ອງເຮັດນາລ້ຽງເອງ ມັນບອກກະປູກໍມີແລ້ວ ຂຸດເອົາກະປູແດງ. ຢ້ານກະປູໜີບມື. ມັນໜີບມືໃຄ ຢ້ານແຕ່ມັນໜີບອີປີ. ເອົາ ມ່ວນໆ ພີ່ນ້ອງເອີຍ ກັບນ້ອງໆສາວ ບໍ່ຮູ້ ອ້າຍກໍໄດ້ ອີປີແມ່ນຫຍັງລະ? ບໍ່ຮູ້ຄືກັນ ບໍ່ຮູ້ຄືກັນເນາະ. ຜູ້ໃດຮູ້ບອກແມ່ ບອກມາແດ່ ເມັ້ນມາແດ່ ອີປີແມ່ນຫຍັງ? ເສັດບາດນີ້. ເລືອກຄົນໜຶ່ງເນາະ ຄືເລືອກຫຼາຍຄົນບໍ່ໄດ້ເນາະ. ໃນໃຈເດ ຢາກໄດ້ຫຼາຍໃຈເດໄດ໋. ແມ່ນໆໆ. ໂສດທັງນັ້ນ. ໂສດໆ ໂສດໆເບິດເລີຍ. ກໍຊິກັບແລ້ວບັດນີ້. ເອົາ ຂອບໃຈນ້ອງໆເດີ ຂອບໃຈທຸກຄົນເດີ ຂອບໃຈທັງຫ້າສາວ. ປ້າ ມີແຕ່ຄົນໜ້າຮັກ ໜ້າຮັກທັງນັ້ນເລີຍ. ເອົາ ສາວດົງນາຄຳ ຈັ່ງໃດກໍຢ່າລືມມາຫຼິ້ນມາທ່ຽວເນາະ. ມາຫຼິ້ນມາທ່ຽວຫາສາວບ້ານດົງນາຄຳເດີພີ່ນ້ອງເອີຍ. ຜູ້ສາວຫຼາຍໆ ສາວດົງນາຄຳຫຼາຍແຮງ. ມາທ່ຽວ. ອ້າຍສຸກ ຢຽບອັນຕິດຈັກໃຫ້ນ້ອງແດ່. ເອົາເລີຍ ຢຽບ ສະຕາດໃຫ້ນ້ອງແດ່. ໂອ້ຍ ຊ້ອນທ້າຍໄປເລີຍ ເປັນຫຍັງວະ? ແຕ່ກະຖາມຢູ່ ສາວຍາ ສາວຂາວ ສາວໂນເນາະ ຖາມກະຖາມເມື່ອກີ້ນີ້ລືມແລ້ວ. ບາຍບາຍ. ເຫັນຢູ່ເນາະ ເຫັນຄອມເມັນຢູ່ໃນຮູບຢູ່ ເຮັດຕົວເອງມັນເປັນແນວໃດ? ຜ່ານຢູ່ບໍ່? ຜ່ານ. ເປັນແນວໃດ? ແລ້ວລະຫວາ? ຮະ? ແລ້ວລະຫວາ? ຍັງຖ້າຜູ້ນັ້ນມານີ້ນະ ຢູ່ ຮະ? ມາຖາມໄດ້ນີ້ ເປັດ ອັນຕອນເຂົາເຈົ້າເອົາໄປໃຫ້ຢູ່ອັນວົງດົນຕີນະ. ວ່າຊິມາກິນເລືອດແປງໄດ້ນີ້ໄດ໋ ຍັງຢູ່ບໍ່? ຍັງ ເພາະວ່າເຮົາອັນ ເຂົາຂົ້ວແລ້ວ ເຂົາຈົ່ງໄວ້ຢູ່. ເພິ່ນຈະມາຂົ້ວ ເຮົາບໍ່ໝັ້ນໃຈເດ້ ເພາະວ່າເປັດຢ້ານເຂົາເຈົ້າຫຼົງ ເຂົາເຈົ້າຫຍັງ ຢ້ານເປັນເປັດເຂົາເຈົ້າໄດ້ ໄດ້ໃຫ້ສົ່ງໜ່ວຍພິສູດຫຼັກຖານກວດກາຮຽບຮ້ອຍ ໄປກວດເບິ່ງກ່ອນເນາະ ແມ່ນ ກວດ DNA ເພາະວ່າມີຄົນແອບອ້າງຫຼາຍ ຢ້ານມີຄົນ ມີແຫຼະ ມີແຕ່ໃຫ້ນາຍບ້ານນີ້ແຫຼະ ອັນຢືນຢັນຢັ້ງຢືນໃຫ້ນຳ. ແມ່ນ ເພິ່ນຢັ້ງຢືນແລ້ວ ຢັ້ງຢືນແລ້ວ ຂົ້ວໄດ້ແລ້ວບາດນີ້ ຂົ້ວໄດ້ບາດນີ້ເນາະ. ເອົາ ໄດ້ກິນເປັດລະບາດນີ້. ເອົາ ບັນຍາກາດພີ່ນ້ອງຢູ່ທີ່ບ້ານດົງນາຄຳເນາະ ກະ ໂອ້ ຄັກແຮງ ບັນຍາກາດວິຖີຊີວິດແບບຍັງດັ້ງເດີມ. ເບິ່ງພີ່ນ້ອງປ້ອງປາຍ ກຳລັງຊິໄປໃສ? ໄປວັດບໍ? ໂອ້ ຜູ້ບ່າວຜູ້ສາວນ້ອຍກໍໄປ. ປາດໂທ້ ຄັກແທ້. ນີ້ ໂອ້ຍ ໄປກ່ອນເດີ ໄປວັດກ່ອນເດີ ບັດນີ້ເດີ ໄປກ່ອນ ນີ້ພີ່ນ້ອງນີ້. ໂອ້ຍ ໄປວັດກ່ອນບັດນີ້. ເຈົ້າກໍລົງວັດແບບຊີ້ແລ້ວ ກະໃຊ້ລົດໄຖ ມື້ບຸນນະແຮງຫຼາຍເນາະ ເຂົາເຈົ້າໃຊ້ລົດໄຖຫຼາຍແຮງອີ່ຫຼີໄດ໋ນີ້. ໂອ້ ພາຫະນະຫຼັກຂອງເຂົາເຈົ້າກະຊິແມ່ນລົດໄຖນີ້ລະເນາະ ຊິແມ່ນລົດໄຖ. ເຈົ້າລົງວັດ ວິຖີຊີວິດເຂົາເຈົ້າສຸດຍອດຂອງຄວາມລຽບງ່າຍເລີຍ. ໄປ ເຮົາກັບບັດນີ້ ບໍ່ສຸກແທ້ ເຮົາໄດ້ເວລາທີ່ຈະອອກເດີນທາງແລ້ວນະ ຊິໄດ້ອຳລາພາຈາກທາງການຈັດຕັ້ງບ້ານກັບກ່ອນບາດນີ້. ຖ້າເຮົາອອກກ່ອນເດີ ຢ້ານມັນຄ່ຳ. ຖ້າເຮົາອອກກ່ອນ ເອົາໄວ້ໂອກາດໜ້າ ຈັ່ງຊິມາຫຼິ້ນມາກິນນຳຄັກໆ. ເສຍດາຍຢູ່ ມື້ເຊົ້ານີ້ບໍ່ຮູ້ວ່າໃສ່ບາດອີ່ຫຼີກໍ ຄັນຮູ້ໃສ່ບາດນອນພີ້ກໍ ບໍ່ຮູ້ອີ່ຫຼີ. ຄັນຮູ້ວ່າໃສ່ບາດ ຍ່າງໃສ່ບາດນີ້ນອນພີ້ແທ້. ເພາະວ່າຕອນເຊົ້າເນາະ ເຮົາຊິເຫັນເຂົາເຈົ້າໄປຫ້າງຫາກະກຽມລົງໃສ່ບາດ ໂອ້ ຄັກ ບັນຍາກາດນັ້ນຄັກແຮງ. ເຮົາກໍຢາກຮູ້ວ່າເຂົາເຈົ້າເອົາຫຍັງໄປໃສ່ບາດຫັ້ນນະ. ມີອີ່ຫຍັງແດ່? ຄັກໆ. ເອົາ ຈັ່ງໃດກໍຝາກແດ່ເດີນາຍບ້ານ ຝາກບອກ FC ມາຫຼິ້ນມາທ່ຽວບ້ານເຮົາແດ່. ຖ້າບໍ່ເຫັນຄລິບເບົາຕຽງກໍເຊີນເດີ ມາຫຼິ້ນມາທ່ຽວເດີ. ທາດດຳມາມີສັກສິດຢູ່ໃດ໋. ມື້ນີ້ກໍຫຼາຍຄົນມາບະເດ້. ຖ້າວ່າລູກຫຼານໃຜໄປໄທ 3 ປີ 4 ປີນີ້ ບໍ່ເຫັນບໍ່ຮູ້ຂ່າວນີ້ ໂອເຄເລີຍ. ໂອ້ ມາບະນີ້ຕິດຕໍ່ມາໂລດເນາະ. ໂອ້ ໂອເຄເລີຍ. ຢ້ານຕອນນີ້ ເຈົ້ານັດຈັກວັນແລ້ວ ຈັກທິດໄດ້ ໂຕນີ້. ເອົາ ຈັ່ງໃດກະ ມື້ກີ້ນີ້ກໍມີພີ່ນ້ອງທາງບໍລິຄຳໄຊເນາະ ເພິ່ນກະທັກຖາມມາວ່າ ພະທາດດຳຫັ້ນຢູ່ໃສເນາະ. ບ່າວຕຽງຄຳກໍໄດ້ບອກແລ້ວເດີພີ່ນ້ອງ ຢູ່ທີ່ບ້ານດົງນາຄຳ ເມືອງໄຊບົວທອງ ແຂວງຄຳມ່ວນ ພີ່ນ້ອງເອີຍ. ມາຮອດບ້ານດົງນາຄຳນີ້ກະ ພະທາດຫ່າງຈາກບ້ານດົງນາຄຳໄປພຽງແຕ່ກິໂລແມັດດຽວເນາະ. ແມ່ນ. ຍ່າງໄປກໍໄດ້ ຂີ່ລົດຈັກໄປກໍໄດ້ ຫຼືວ່າບໍ່ຮູ້ທາງອີ່ຫຼີກໍນີ້ແຫຼະ ມາຫາເພິ່ນໂລດ ນາຍບ້ານ ການຈັດຕັ້ງບ້ານນີ້ຢູ່ຕໍ່ໜ້າສາມແຍກເລີຍ. ມັນມີປ້າຍດອກ. ຢູ່ບ່ອນປ້າຍນີ້ມາຫາເພິ່ນໂລດ ນາຍບ້ານເອີຍ ພາລົງໄປແດ່ ໄປ ຄັນຢູ່ເນາະ. ຄັນຢູ່ເຮືອນກໍພາໄປພີ່ນ້ອງ. ແມ່ນ ຮອດກາງບ້ານລະມີປ້າຍ ມີນັ້ນກໍຖາມໂລດ. ປ້າຍທາດທະເລີຢູ່ເນາະ. ເອົາ ຈັ່ງໃດກໍຝາກມາຫຼິ້ນມາທ່ຽວໜ່ອຍເດີພີ່ນ້ອງເດີ ມາສັກກາລະບູຊາເດ້. ເບິ່ງປີຕໍ່ມາ ບາງເທື່ອຊິຈັດງານເດືອນ 3 ເພາະວ່າມັນຊ່ວງເດືອນ 3 ເພັງ 14 15 ມັນດັງໄດ໋ ມັນຮ້ອງໄດ໋. ສຽງປາກຄົນ ໂອ້ ສຽງກອງ ສຽງນັ້ນ ດັງວຶ້ງໆໆຂຶ້ນມາ. ແມ່ນ ແລ້ວເນາະ ຄາດໝາຍທຳອິດຫັ້ນວ່າຊິເຮັດບຸນເດືອນ 3 ເພັງນະ ແລ້ວເລີຍແລ່ນໄປແລ່ນມາ ເພິ່ນບໍ່ອະນຸມັດ ແລ້ວບັດນີ້ຢູ່ແລ້ວເລີຍມັນເກີດມາດັງແບບນັ້ນ. ເອົາ ກໍມີແຕ່ຖ້າເບິ່ງເພິ່ນຕົກລົງກັນ ກໍເພິ່ນກໍໜ້າຈະຫາມື້ຫາຍາມຕົກລົງກັນໃຫ້ເປັນເອກະພາບ ປີລະເທື່ອ ແລ້ວແມ່ນຄັນໄດ້ມື້ໃນການນະມັດສະການກໍແຮ່ງດີເນາະ. ແມ່ນ. ມັນຈັ່ງຈື່ງ່າຍວ່າຊັ້ນຊະ ຮອດນີ້ລະຮູ້ແລ້ວ ຕ້ອງດົງນາຄຳ. ປະມານນັ້ນພີ່ນ້ອງ ຝາກໜ່ອຍເດີ ຝາກບ້ານດົງນາຄຳໜ່ອຍເດີ.